ມື້ນີ້ກໍມາສວນເນາະ ມາເຈາະເບິ່ງຂອງກິນ. ອັນນີ້ໜໍ່ບົງຫວານເນາະ ໜໍ່ບົງຫວານນີ້ ເຫັນບໍ່? ກໍຖືວ່າຂຶ້ນຫຼາຍຢູ່ນີ້ ສຸມລະສາມໜໍ່ສີ່ໜໍ່ເນາະ. ໜໍ່ບົງຫວານ ນີ້ ນີ້ອີກນີ້ ສອງໜໍ່ອີກ ສຸມນີ້ ສາມໜໍ່ສີ່ໜໍ່. ແລ້ວກໍເກີດຢູ່ໃນແຫຼະເນາະ ສຸມນີ້ກໍມີ. ກໍຖືວ່າມື້ນີ້ກໍຊິໄດ້ເອົາໜໍ່ບົງຫວານນີ້ໄປກິນເນາະ ເດ້. ໜໍ່ອັນນີ້ຖືວ່າຄົນທີ່ວ່າກິນໜໍ່ໄມ້ບໍ່ໄດ້ ໜໍ່ນີ້ກິນໄດ້ເນາະ ໜໍ່ບົງຫວານເດ້. ເຫັນບໍ່ ໜໍ່ບັກໃຫຍ່ເນາະ ໜໍ່ບົງຫວານ ພັນພື້ນບ້ານເຮົາລະ ວ່າຫັ້ນນະ ບໍ່ໄດ້ວ່າແມ່ນພັນນັ້ນພັນນີ້ ມັນເປັນພັນພື້ນບ້ານເຮົາ ກິນແລ້ວປອດໄພດີ. ບໍ່ໄດ້ແມ່ນພັນປຸງແຕ່ງຫຍັງເນາະ. ມື້ນີ້ກໍຊິໄດ້ຕັດເອົາໄປຫັ້ນລະ ຢ້ານເຈົ້າຂອງເຂົາມາເອົາ. ເຈົ້າຂອງຫຼາຍເດ້ ປູກສວນແຖວນີ້ນະ ເຫັນແລ້ວຕ້ອງເອົາເມືອໂລດ ບໍ່ຊັ້ນແລ້ວບໍ່ໄດ້ກິນ. ຄວາມໝາຍວ່າເຂົາມາເອົາຫັ້ນນະ ເຂົາມາເຫັນເຂົາກໍເອົາ ໃຜກໍຢາກກິນຫັ້ນແຫຼະເນາະ ມັນອຶດເດ້. ເຂດນີ້ບໍ່ມີໃຜປູກດອກ ເຂດນີ້ ນີ້ ເຫັນແຕ່ເອົາເມືອແລ້ວນີ້ ບໍ່ເອົາເມືອກໍຖືວ່າບໍ່ໄດ້ແລ້ວນີ້ເນາະ. ໂອ້ ແຖວນີ້ຕາຝັ່ງນີ້ຫຍ້າຮົກຫຼາຍ ຊິໄດ້ອະນາໄມຕື່ມຄືນ ເຮັດສວນມັນເດ້. ບໍ່ ທາງນີ້ກໍຂຶ້ນໄດ້ນີ້ ໂອ້ ທາງຝັ່ງນີ້ຂຶ້ນຫຼາຍເນາະ ໜຶ່ງ ສອງ ສາມ ສີ່ ທາງພຸ້ນໜ້າພຸ້ນເດ້ເນາະ ເນາະ ນີ້ຫ້າ ຕອງນີ້ກໍແມ່ນນີ້ ຍາວສ່ຳນີ້ກໍເອົາໄດ້ ຍັງໄດ້ຢູ່ນີ້ເນາະ. ໂອ້ ມື້ນີ້ຖືວ່າໄດ້ກິນໜໍ່ບົງຫວານ ຄັກແລ້ວນີ້ມາເນາະ. ມາເຈາະເບິ່ງສວນມັນ ກໍຊິໄດ້ເອົາໜໍ່ນີ້ມານຳ. ສວນມັນກໍພໍໄດ້ຢູ່ນີ້ ນີ້ ສວນມັນນີ້ ໂອ້ ສວນມັນ 3 ເດືອນແລ້ວນີ້ 3 ເດືອນຂຶ້ນສູງແລ້ວເນາະ ບໍ່ໄດ້ບຳລຸງຫຍັງນີ້ ປູກແລ້ວກໍປະເລີຍ ດິນມັນງາມໂພດ ມີແຕ່ ອັນນັ້ນກໍຊິໄດ້ບຳລຸງເອົາຫົວເອົາຫຍັງມັນຫັ້ນແຫຼະເນາະ. ມັນເລື່ອງງາມນີ້ບໍ່ບຳລຸງກໍໄດ້ ສວນໂຕນີ້ ບຳລຸງເອົາຫົວມັນຫຍັງເນາະ. ມື້ນີ້ກໍມາເຈາະເບິ່ງສວນ ມາສອນສວນນອກຫັ້ນເນາະ ມັນຕາຍຫຼາຍ ປູກເມື່ອກີ້ຊ່ວງແດດຮ້ອນໆ ຕາຍຫຼາຍ. ໝາກກ້ວຍກໍເປັນຫວີແລ້ວນີ້ເນາະ ເປັນຫວີ ຫວີໃຫຍ່ຢູ່ ໝາກກ້ວຍນີ້ເປັນເຄືອ ຊິໄດ້ຂະຫຍາຍອອກປີນີ້ ຈັກໜ້ອຍຊິຂະຫຍາຍອອກ ເພາະວ່າຂະຫຍາຍຖືກລະດູແລ້ງ ມັນຈະເປັນໝາກລະດູແລ້ງນີ້ ເຮັດໃຫ້ໝາກບໍ່ຕຶງເນາະ. ສວນນີ້ບໍ່ໄດ້ຮົກເດ້ນີ້ ເຫັນບໍ່ ຍັງບໍ່ມີຫຍ້າຂຶ້ນເນາະ ແຕ່ວ່າທາງນອກນີ້ ຮັບສະພາບບໍ່ໄດ້ເລີຍ. ກໍຊິໄປເຈາະເບິ່ງໜໍ່ກິມຊຸງປູກໄວ້ເນາະ. ໂອ້ ຂາຍເປັນເງິນເທນ້ຳເທທ່າເດ້ ໜໍ່ກິມຊຸງກໍໄດ້. ມື້ແລງຊິໃຫ້ເມຍມາເອົາແລ້ວ ມື້ແລງນະ ເດ້ ໜໍ່ໃຫຍ່ກໍອອກແລ້ວນີ້ເນາະ. ໂອ້ ຫຼາຍໜໍ່ຢູ່ເດ້ ໜໍ່ໃຫຍ່ກໍໄດ້ ຊິໃຫ້ເມຍມາເອົາເນາະ. ຖ້າໃຜມີຕ້ອງການຊື້ກໍຊິໄດ້ເອົາລົງເຟສບຸກ ມີຫຍັງຂາຍຫັ້ນແຫຼະ. ໜໍ່ຫຼາຍປານນີ້ ຖືວ່າຫຼາຍເນາະ ຖືວ່າເກີດຫຼາຍເດ້ນີ້ ແຕ່ລະຊຸມມີເດ້ນີ້ເນາະ. ເອົາ ໝູນເຂົ້າໄປ ໝູນເຂົ້າໄປ ກວດສອບນີ້ເດ້ ເຫັນບໍ່ ຊຸມນີ້ກໍມີນີ້ ນີ້ ໂອ້ ນີ້ ນີ້ ຊຸມນີ້ກໍໄດ້ ຢູ່ຂ້າງໃດນີ້ ເກີດ ຊຸມນີ້ກໍມີນີ້. ໂອ້ ຊຸມນີ້ກໍເກີດນີ້ ໜໍ່ນະ ໂອ້ ຢູ່ໃນອີກໜໍ່ໜຶ່ງອີກ. ແຫ້ງກໍແຫ້ງ ແລງ ແລງ ນີ້ເອົາແຕ່ໜໍ່ບົງຫວານມາກິນໄດ້ຢາມັນ. ອັນນີ້ມັນເປັນ ໜໍ່ນີ້ກໍຊິໃຫ້ເມຍແລ້ວມາເອົາ ຂາຍເນາະ. ຕອນຊ່ວງນີ້ຍັງຂາຍໄດ້ຢູ່ ຂາຍລາຄາຜ່ອນໆກໍໄດ້ ຫຼາຍເດ້ ເດ້ ຊຸມນີ້ກໍມີອີກນີ້. ອໍ ພໍໄດ້ ພໍໄດ້ ເບິ່ງດູ ອອກຫຼາຍບໍ່ນະ ກໍຊິໄດ້ຊອກຄົນຊອກຄົວ ກໍຊິພໍມີຢູ່. ໂອ້ ຊຸມນີ້ແຮງບໍ່ເບົານີ້ ເດ້ ໜຶ່ງ ສອງ ສາມ ສີ່ ສີ່ໜໍ່ ຊຸມນີ້ຫ້າເນາະ ຫ້າໜໍ່ຍາວນີ້ ກໍຖືວ່າໄດ້ເລື່ອງຢູ່. ກໍຊິໄດ້ຊອກເບິ່ງຢູ່ພຸ້ນ ກໍຍັງມີຊຸມໜຶ່ງເນາະເດ້ ແຕ່ວ່າກໍໄກນຳ ບໍ່ໄປລະ. ໂຊນນີ້ກໍມີນີ້ເນາະ ກໍຊິພໍໄດ້ຢູ່ ໃຫ້ເມຍປະກາດຂາຍກ່ອນເນາະ. ຄລິບນີ້ກໍຖືວ່າຈົບເທົ່ານີ້ພໍເນາະ. ຂອບໃຈຫຼາຍນຳຜູ້ຕິດຕາມ ແລະ ຜູ້ຮັບຊົມເນາະ ຊິໄດ້ຖ່າຍໃຫ້ເບິ່ງການເຮັດກະເສດມັນດີຢູ່ໃດ. ປູກຫຼາຍອັນຫຼາຍແນວ ປູກທຸກສິ່ງທຸກຢ່າງທີ່ມີເນາະ ເຮົາຈະມີທຸກຢ່າງທີ່ເຮົາປູກ ເພິ່ນວ່າເນາະ. ປູກທຸກຢ່າງທີ່ເຮົາກິນໄດ້ ເຮົາກໍຈະມີທຸກຢ່າງທີ່ ເຮົາໄດ້ກິນເນາະ ເຮົາປູກຫຍັງເຮົາກໍໄດ້ກິນນັ້ນ. ອັນນີ້ກໍແມ່ນເປັນວິໄສທັດອັນໜຶ່ງຂອງຂ້າພະເຈົ້າ ຈະບໍ່ໄດ້ເນັ້ນແຕ່ປູກແຕ່ມັນ ອັນຢູ່ອັນກິນກໍປູກ.